ສະຫຼຸບແລ້ວນີ້ຄືທາງເອື້ອຍປັນນີ້ກໍຢືນຢັນ 100% ນີ້ຊິ ແບ່ງ ແບ່ງທີ່ດິນໃຫ້ລາວເນາະ. ລາວຂໍອີ່ຫຼີວ່າດິນເຈົ້າດີແລ້ວ. ເຈົ້າ ໃຫ້ລາວຢູ່ລ້າໆເດ້. ຫຶ? ໃຫ້ລາວຢູ່ ໃຫ້ຢູ່ລ້າໆ. ເອົາ ເປັນຫຍັງຄືວ່າໃຫ້ຢູ່ລ້າໆ? ຍອມຮັບນ້ຳໃຈພີ່ນ້ອງເອີຍ ຕາການວ່າໃຫ້ຢູ່ລ້າໆເນາະ ຄັນຊິວ່າຄືວ່າໄປໃຫ້ຢູ່ສ້າງສາຢູ່ຫັ້ນເນາະ ແຕ່ວ່າໜຶ່ງມານີ້ ສຳລັບທາງຕົວບໍ່ຊຽງເອງເດີ ອະນາຄົດທັງເທື່ອລູກເຕົ້າເຈົ້າໃຫຍ່ມານີ້ ຖ້າເຂົາເຈົ້າໄດ້ສືບຕໍ່ວ່າທີ່ດິນຜືນນັ້ນ ທັງພໍ່ນ້ອງຄຳດີ ທັງຄອບຄົວນັ້ນ ເຈົ້າໃຫ້ລາວຢູ່ນີ້ ລູກເຈົ້າສາມາດຄົ້ນເອົາມາໄດ້ເດ້ ເພາະວ່າມັນບໍ່ໄດ້ມີໃບຕາດິນ ບໍ່ໄດ້ມີໃບຂອບຫຍັງ ບໍ່ໄດ້ມີໃບຫຍັງສັນຍາຫຍັງລຽບຮ້ອຍແລ້ວ ມັນຊິຍາກຄອບຄົວລາວອີກຄືເກົ່າຫັ້ນນະ. ເອົາ ກ່ອນຈະຂຶ້ນໄປຫານ້ອງຄຳດີພີ່ນ້ອງເນາະ ເພາະວ່າມື້ວານນີ້ເຮົາກະຕັ້ງຄຳຖາມສຳລັບທາງເອື້ອຍປັນເນາະ ສຳລັບທາງເລື່ອງທີ່ດິນທີ່ທາງຫັ້ນແຫຼະພີ່ນ້ອງເນາະ ເພາະວ່າຫຼາຍຜູ້ຫຼາຍຄົນອາດຈະລໍຕິດຕາມ ແລະກະຢາກຮູ້ຢາກຊາບວ່າທາງເອື້ອຍປັນນີ້ແຫຼະພີ່ນ້ອງເນາະ ຈະຂາຍທີ່ດິນຜືນທີ່ເຮົາດຶງມື້ວານນີ້ແຫຼະພີ່ນ້ອງ 30 ຄູນ 15 ນີ້ໃຫ້ລາຄາເທົ່າໃດ ສຳລັບທາງຄອບຄົວຂອງທາງນ້ອງຄຳດີເນາະ. ດຽວມາຖາມມາພູດມາຄຸຍນຳກັນເນາະ. ກະບາງ FC ເນາະ ຫຼືວ່າທາງພີ່ນ້ອງເຮົາກະອາດຈະໄດ້ຮັບໄດ້ຊົມໃນຊ່ອງຂອງທາງບໍ່ຈັນໄປແລ້ວເນາະ ເພາະວ່າທາງອັນເອື້ອຍປັນອາດຈະແຈ້ງໄປແລ້ວກ່ອນໜ້ານະພີ່ນ້ອງ ແຕ່ວ່າເຮົາກະມາພູດມາຄຸຍຖາມນຳກັນເພີ່ມເຕີມອີກເນາະ ເພາະວ່າມັນກະເປັນວຽກງານຂອງເຮົານະພີ່ນ້ອງເນາະ ເພາະວ່າບາງ FC ກະເພິ່ນກະຕິດຕາມແຕ່ໃນຊ່ອງເຮົາ ແລ້ວກະອີກຊ່ອງອື່ນເພິ່ນອາດຈະບໍ່ໄດ້ເບິ່ງນະພີ່ນ້ອງເນາະ. ເອົາ ຖືວ່າມາເລີ່ມນຳກັນໃໝ່ເລີຍກໍໄດ້ເນາະພີ່ນ້ອງເນາະ. ເອົາ ດຽວຂໍອະນຸຍາດອັນຫຍັງເກາະ ຕະເຢິງບໍ່? ລຸກນີ້ຄືຕະເຢິງແລ້ວເນາະ. ໂດຍ ເອົາ ຈັກຊິຊື້ຫຍັງມາຝາກຫັ້ນແຫຼະ ອັນນ່າ ຂະໜົມ ໃຫ້ທາງອັນນ່າລູກເຈົ້າຫັ້ນລະ ເຂົາເຈົ້າຄົງຊິມັກກິນຫັ້ນນະ. ເອົາເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ຖືວ່າມື້ຕໍ່ມື້ ວັນຕໍ່ວັນ ມື້ນີ້ກໍມາເອົາຄຳຕອບນຳກັນບັດນີ້ເນາະ ແລ້ວກໍຈັ່ງຊິພ່ວງຂຶ້ນໄປຫາທາງນ້ອງຄຳດີນຳກັນ ອັບເດດນຳກັນອີກເນາະ. ຟ້າຝົນຕົກກະຊິເຮັດຈັ່ງໃດພີ່ນ້ອງເອີຍ ເຮົາກະໜ້າທີ່ເນາະ ຄັນຊິເວົ້າກະ ຄັນບໍ່ວິ່ງໜ້າງານຊ່ວງໜ້າລະດູຝົນນີ້ ມັນກະບໍ່ໄດ້ເນາະ ເພາະວ່າມັນກະຄ່ຳແລ້ວພີ່ນ້ອງ. ຕອນນີ້ກະຊິເຂົ້າບ່າຍໂມງແລ້ວພີ່ນ້ອງເອີຍເນາະ. ອ້າວ ຈັກຄວາມດີນີ້ເນາະ ສະບາຍດີກໍເປັນບາດນີ້ ເກັ່ງແລ້ວນີ້. ເອົາ ໄອ້ປັນເນາະ ເອົາ ກະ ໄອ້ປັນພີ່ນ້ອງເອີຍ ຟ້າຝົນມັນກະຄືເວົ້າຫັ້ນແຫຼະເນາະ ມັນຕົກລິນຕະຫຼອດ. ໂດຍ ດຽວເຂົ້າເລື່ອງເລີຍກໍໄດ້ເນາະ. ເປັນຈັ່ງໃດປັນ ເລື່ອງທີ່ດິນທີ່ທາງ 100% ບໍ່ ຫຼືວ່າຈັ່ງໃດ? ໂດຍ ເປັນຈັ່ງໃດເກາະ? ແບ່ງໃຫ້ລາວ. ຖາມລາວຫຼາຍຮອບແລ້ວ ຄົນໃນບ້ານກໍເວົ້າວ່າ ປັນເສຍດາຍອັນນ່າດິນໂຕນີ້ ເພາະວ່າດິນມູນເດ້ ກັບອັນນັ້ນຂອງປູກກໍໃຫຍ່ແລ້ວ ແຕ່ລາວເວົ້າແນວໃດກໍຂໍຢູ່ດິນລາວຊິສະບາຍລາວ ພໍ່ຄຳດີ ຂໍຢູ່ດິນ ຄື ດິນເຮົາ. ສະຫຼຸບແລ້ວນີ້ຄືທາງເອື້ອຍປັນນີ້ກໍຢືນຢັນ 100% ນີ້ຊິ ແບ່ງ ແບ່ງທີ່ດິນໃຫ້ລາວເນາະ. ລາວຂໍອີ່ຫຼີວ່າດິນເຈົ້າດີແລ້ວ. ກໍຖືວ່າຕ່າງຄົນຕ່າງເປັນບຸນນຳກັນ. ໂດຍ ວ່າເຈົ້າຊ່ອຍ ບໍ່ແມ່ນວ່າຊ່ອຍຊື່ໆ ກະໄດ້ເງິນ ແຕ່ວ່າກະໜຶ່ງຈຸດປະສົງກໍຄືບຸນກຸສົນທີ່ເຮົາຊ່ອຍເນາະ. ໂດຍ ໜຶ່ງມາຄົນທີ່ເພິ່ນຢາກຢູ່ນຳເຮົານີ້ກະ ເຈົ້າກໍເຫັນເຮົາເລືອກໃຫ້ລາວຢູ່ພຸ້ນແລ້ວ ກວ້າງກໍກວ້າງອີກ. ລາວເວົ້າຊິຂໍນຳເຮົາ ແມ່ນ ແນວໃດກໍຂໍ. ກັບກະໜຶ່ງມານີ້ ຄືທີ່ດິນໂຕນັ້ນນີ້ກະເຮົາໄປເບິ່ງນຳກັນແລ້ວເນາະ ແຕ່ວ່າລາຄາກະ 30 ລ້ານ ແຕ່ວ່າເຮົາຢ້ານເງິນມັນບໍ່ພໍນະພີ່ນ້ອງ. ບັດນີ້ເລີຍມາຍິນໄອ້ປັນວ່າຊິແບ່ງໃຫ້ ກໍເລີຍໂຍກມາທາງນີ້ ແລ້ວບັດນີ້ 30 ຄູນ 15 ເນາະ. ກໍເລີຍນີ້ແຫຼະພີ່ນ້ອງເອີຍ ວ່າຫຼາຍຄູ່ຫຼາຍຄົນກໍເຫັນດີນຳຫຼາຍ ແລ້ວມັນກໍຂຶ້ນຢູ່ກັບທາງເອື້ອຍປັ້ນ ແລ້ວກໍທາງຄອບຄົວເນາະ ອັນໄດ້ປຶກສາຖາມກັນຫາລືກັນຮຽບຮ້ອຍແລ້ວເນາະ. ເອົາ ລາຄາເທົ່າໃດ? ບໍ່ຮູ້. ຮະ? ເອົາ ເວົ້າໂລດໃດ ເວົ້າໂລດໃດ ເວົ້າຕາມເຫດຕາມຜົນ ແລ້ວເວົ້າຕາມເຈົ້າຫັ້ນແຫຼະ. ໃຫ້ລາວຢູ່ລ້າໆເດ້. ຫຶ? ໃຫ້ລາວຢູ່ ໃຫ້ຢູ່ລ້າໆ. ເອົາ ເປັນຫຍັງຄືວ່າໃຫ້ຢູ່ລ້າໆເອີຍ? ອັນນັ້ນ ຊື່ເຈົ້າກໍຮັກລາວ ເຮົາກໍໃຫ້ລາວຢູ່. ແຕ່ວ່າ ໂອ້ ກໍຂໍຍອມຮັບນ້ຳໃຈພີ່ນ້ອງເອີຍ ຕາມການວ່າໃຫ້ຢູ່ລ້າໆເນາະ ຄັນຊິວ່າຄືວ່າໄປໃຫ້ຢູ່ສ້າງສາຢູ່ຫັ້ນເນາະ ແຕ່ວ່າໜຶ່ງມານີ້ ສຳລັບທາງຕົວບໍ່ຊຽງເອງເດີ ຕາມຕົວບໍ່ຊຽງເອງ ເພາະວ່າ ຄືເວົ້າແນວຮ້າຍ ຄືເຮົາຮູ້ນຳກັນຫັ້ນແຫຼະເນາະ ວ່າການທີ່ວ່າເຈົ້າແບ່ງໃຫ້ທາງຄອບຄົວແລ້ວນີ້ວ່າໃຫ້ຢູ່ ແຕ່ວ່າເວົ້າເຖິງອະນາຄົດ ລາງເທື່ອລູກເຕົ້າເຈົ້າໃຫຍ່ມານີ້ ຖ້າເຂົາເຈົ້າໄດ້ສືບຕໍ່ວ່າທີ່ດິນຜືນນັ້ນ ທາງພໍ່ນ້ອງຄຳມີ ທາງຄອບຄົວນັ້ນ ເຈົ້າໃຫ້ລາວຢູ່ນີ້ ລູກເຈົ້າສາມາດຄົ້ນເອົາມາໄດ້ເດ້ ເພາະວ່າມັນບໍ່ໄດ້ມີໃບຕາດິນ ບໍ່ໄດ້ມີໃບຂອບຫຍັງ ບໍ່ໄດ້ມີໃບຫຍັງສັນຍາຫຍັງຮຽບຮ້ອຍແລ້ວ ມັນຊິຍາກຄອບຄົວລາວອີກຄືເກົ່າຫັ້ນນະ. ເພາະສະນັ້ນກະສຳລັບທາງຕົວບໍ່ຊຽງເອງນີ້ ຄືຢາກ ເພາະວ່າຜູ້ໃຫຍ່ເພິ່ນກະຢາກຊ່ອຍ ກະຄືເປັນປັດໄຈ ກະຄືຢາກມີໃບຊື້ຂາຍແຫຼະ ຄືເດັດຂາດເລີຍນະ ອ້າຍປັ້ນ ມັນຊິເປັນຜົນດີສຳລັບທາງຄອບຄົວລາວ 100% ນີ້ແຫຼະເນາະ. ຄັນຊິວ່າແມ່ນຢູ່ ຄືໃນຕອນນີ້ເວລານີ້ ທາງອ້າຍປັ້ນວ່າເຮົານີ້ຈິດໃຈງາມ ທັງຜູ້ເປັນແມ່ເປັນພໍ່ເປັນຄອບຄົວ ແຕ່ວ່າເວົ້າເຖິງກໍຄືລູກເຕົ້າແນວບໍ່ດີບໍ່ຮ້າຍນະ ແນວບໍ່ດີບໍ່ງາມ ລາງເທື່ອລຸ້ນສູ່ລູກສູ່ຫຼານເນາະ ເຂົາເຈົ້າຮູ້ວ່າ ເອົາ ທີ່ດິນຜືນນີ້ແມ່ຂ້ອຍໃຫ້ເຈົ້າຢູ່ຊື່ໆ ຂ້ອຍສາມາດເອົາຄືນໄດ້. ຄອບຄົວລາວມາປຸກເຮືອນຊານຢູ່ຫັ້ນກະບໍ່ສາມາດຢູ່ໄດ້ອີກຄືເກົ່ານະ ອ້າຍປັ້ນ. ເພາະສະນັ້ນມັນກໍຍັງບໍ່ 100% ເພາະວ່າເປັນຫຍັງເຮົາຈັ່ງຖາມວ່າເຮົາຢາກຊື້ທີ່ດິນໃຫ້ລາວ ກະ ແລ້ວກະທາງຜູ້ໃຫຍ່ທີ່ເພິ່ນມອງເຫັນນີ້ ກະຄືຢາກໃຫ້ຊື້ໃຫ້ເດັດຂາດເນາະ ປະມານນັ້ນແຫຼະ. ກະເຮົາເຂົ້າໃຈຢູ່ນ້ຳໃຈເຈົ້າວ່າຢາກໃຫ້ລາວຢູ່ ກະເວົ້າເຖິງອະນາຄົດເນາະ ຄັນຊິເວົ້າກັນ ຫັ້ນແຫຼະ ມີແຕ່ເວົ້າເລື່ອງເດັດຂາດເລີຍ ກະມີແຕ່ວ່າຢາກຊື້ຫັ້ນແຫຼະເນາະ ເອົາຕາມຄວາມເໝາະສົມ. ແຕ່ວ່າທາງອ້າຍປັ້ນແບ່ງໃຫ້ກໍຕ້ອງເປັນເງິນ ຕ້ອງເປັນຫຼັກຖານ ແລະ ຊື່ວ່າເຮົາມອບໃຫ້ບໍລິສຸດ ແລະ ເຮົາຂາຍໃຫ້ລາວແບບມີຫຼັກຖານຫຍັງກໍຕຽມພ້ອມນະ ເພາະວ່າຄອບຄົວລາວກໍ ລູກລາວກໍຫຼາຍເນາະ ຄັນຊິເວົ້າກັນ ນັ້ນແຫຼະ ປະມານນັ້ນແຫຼະເນາະ. ມີແຕ່ວ່າຢາກໃຫ້ຊື້ໃຫ້ເດັດຂາດເລີຍຊະ ປະມານນັ້ນແຫຼະເນາະ. ອັນນີ້ໂຕບໍ່ຊຽງເອງໄດ໋ ແຕ່ວ່າຖ້າອ້າຍປັ້ນວ່າຊິໃຫ້ລາວຢູ່ແທ້ໆ ກະແມ່ນ ແຕ່ວ່າຫາກເວົ້າທາງບໍ່ຊຽງນີ້ ແລ້ວກະທາງຜູ້ໃຫຍ່ ທາງພີ່ນ້ອງ FC ເພິ່ນກໍຕ້ອງຄິດແບບຄືບໍ່ຊຽງຢູ່ແລ້ວວ່າ ອະນາຄົດນີ້ຖ້າບໍ່ດີບໍ່ງາມນີ້ ລູກເຈົ້າໃຫຍ່ມາ ຫຼືວ່າທາງຍາດພີ່ນ້ອງສາມາດໄລ່ລາວໜີໄດ້ເດ້ ເພາະວ່າລາວບໍ່ໄດ້ມີໃບຫຍັງສັກຢ່າງເດ້. ຄົນສະໄໝນີ້ນັ້ນ ຈະເວົ້າແຕ່ນຳຄຳປາກນີ້ ເຂົາເຈົ້າບໍ່ໄດ້ເຊື່ອຊຸມື້ນີ້ນະ ຕ້ອງມີຫຼັກຖານ ຕ້ອງມີໃບການຊື້ຂາຍ ຕ້ອງມີຫຼັກຖານເກິ່ງອອກມາເລີຍ ແລະ ແມ່ນເຮົາສາມາດເວົ້າຫຍັງບໍ່ໄດ້. ແມ່ນຢູ່ຄົນສະໄໝກ່ອນ ຄືເຂົາເວົ້າວ່າ ເຮົາມອບທີ່ດິນໃຫ້ນີ້ໃຫ້ເດີ ໃຫ້ເຈົ້າຢູ່ ເຈົ້າຢູ່ ແຕ່ວ່າຊຸມື້ນີ້ມັນບໍ່ຄືເກົ່າແລ້ວ ອ້າຍປັ້ນເອີຍ ມັນໄປຕາມລຳດັບຕາມຄວາມຈະເລີນຫັ້ນນະ. ເຂົາເຈົ້າຊິມາເວົ້າຄວາມເວົ້າຫຍັງກັນ ຊິຕ້ອງເອົາຫຼັກຖານມາເປະປັບເລີຍ ແລ້ວກໍບໍ່ສາມາດເວົ້າຫຍັງໄດ້. ມັນຊິປະມານນີ້ຫັ້ນນະ ກໍເລີຍມີແຕ່ວ່າເອົາເປັນການຊື້ຂາຍດີກວ່າເນາະ ເຮົາເວົ້າແບບເຮົາຈະເປັນຜົນດີຕໍ່ທາງຄອບຄົວລາວ ແລ້ວກໍທາງອ້າຍປັ້ນນຳອະນາຄົດຫັ້ນນະ ນັ້ນແຫຼະເນາະ. ໄປ ແລ້ວກໍບາດນີ້ມີແຕ່ວ່າຕາມຮ້ານໄດ້ອ້າຍປັ້ນເດີ. ລາຄາເທົ່າໃດ? ເຈົ້າຖາມຜົວເຈົ້າແລ້ວບໍ່? ລາວຖາມລາວ ລາວແຮ່ງຖາມເຮົາອີກ. ຫື? ລາວເວົ້າສຸດເຈົ້າ. ເອົາ ກະຖ້າວ່າສຸດທາງຜູ້ເປັນເມຍກະໃຫ້ເຈົ້າບອກມາເລີຍເນາະ. ເຮົາກະຊິໄດ້ຊ່ອຍລາວຫັ້ນແຫຼະພີ່ນ້ອງເອີຍ ຊ່ອຍຕ່າງຄົນຕ່າງເບິ່ງແຍງນຳກັນຂັ້ນຕອນຕໍ່ໄປເນາະ ວ່າຈັ່ງໃດນະ. ເອົາແຫຼະເນາະ ມີແຕ່ແຈ້ງນຳກັນເລີຍແຫຼະ. ນີ້ໄດ້ຊະພີ່ນ້ອງເອີຍເນາະ ຄິດບໍ່ອອກ. ເທົ່າໃດຊະ? 30 ຄູນ 15 ເອົາງ່າຍ ເອົາຕາມຄວາມເໝາະສົມຂອງເຈົ້າຫັ້ນແຫຼະ. ບໍ່ຊຽງກໍບໍ່ຮູ້ວ່າຊິແຈ້ງບອກລາຄາເທົ່າໃດນະພີ່ນ້ອງ. ແຕ່ວ່າເຮົາຊື້ແນວຢູ່ແນວກິນຕາມຕະຫຼາດຕະດີນີ້ ເຮົາຍັງສາມາດຖາມໄດ້ເດ້ວ່າໂລເທົ່ານັ້ນເທົ່ານີ້, ແຕ່ນີ້ເລື່ອງທີ່ດິນນີ້ກະບໍ່ກ້າຖາມເດ້ ເພາະວ່າໜຶ່ງມາກໍຕ້ອງໃຫ້ເຈົ້າເວົ້າກ່ອນ. ຖ້າເຈົ້າເວົ້າວ່າສູງ ແລ້ວເຮົາກໍຈັ່ງຊິເບິ່ງ ເວົ້າຕາມເຫດຕາມຜົນເນາະ. ຫັ້ນແຫຼະເນາະ ຈັ່ງໃດຊະ ເວົ້າແລ້ວແຫຼະ ເຮົາກໍຊິໄດ້ແຈ້ງ ແລ້ວກໍຮັບຮູ້ນຳກັນ ຈັ່ງເທື່ອກໍ ອັນນີ້ແຫຼະພີ່ນ້ອງເອີຍເນາະ. ຈັກຊິເວົ້າແນວໃດ ຫຼາຍກໍຫຼາຍໂພດ ໜ້ອຍກໍໜ້ອຍໂພດ ສົມກັບດິນ. ດິນກໍດິນໜ້າງາມ ດິນກໍໂອເຄ ມັນກໍບໍ່ເຖິງກັບຢູ່ນອກ ເຂົາເວົ້າບໍ່ໂອເຄ ກໍພໍຄຳດີໂອເຄ ເຂົາຫຼາຍເລື່ອງ ເຂົາເວົ້າໃສ່ລາວ ກໍລາວກໍຍັງຕົກລົງຢາກໄດ້ດິນເຮົານັ້ນແຫຼະ. ຂໍແທ້ຂໍວ່າ ຂໍຢາກໄດ້ອີ່ຫຼີ. ເຮົາກໍເລີຍເວົ້າ ເອີ ແບ່ງໃຫ້ເຈົ້າ ບໍ່ຍາກ. ກໍຊິມີແຕ່ຂຶ້ນນຳ ເຮົາກໍລໍຄຳຕອບໂຕນີ້ແຫຼະບາດນີ້ ມີແຕ່ວ່າເຈົ້າຊິຂາຍໃນລາຄາເທົ່າໃດໃຫ້ໂຕນີ້ຫັ້ນນະ. ເປັນໃດ ເຮົາກໍຄິດຍາກເລີຍເນາະ. ໂອ້ຍ ແນວໃດສະບາດນີ້. ແບ່ງຫັ້ນແບ່ງໃຫ້ລາວ ແຕ່ຈັກເທົ່າໃດ. ເອົາຄວາມເໝາະສົມຫັ້ນແຫຼະ ຕາມທີ່ເຈົ້າມອງເຫັນນະ ກັບທີ່ດິນເນາະ. ຄັນຊິເວົ້າຕາມຄວາມເໝາະສົມຫັ້ນແຫຼະ ເຮົາກໍຈັກຊິເວົ້າແນວໃດ. ຖ້າ ຄິດຫຼາຍ ແຕ່ວ່າ ເອົາ ແຕ່ວ່າຖ້າໃຫ້ບໍ່ຊຽງເວົ້ານີ້ເດີ ເວົ້າໃນນາມຊ່ອຍເດ້ ໃນນາມຊ່ອຍເຫຼືອຄົນແຕ່ໃດມາເດ້. ເພາະວ່າເຮົາເວົ້າໃນນາມຊ່ອຍເນາະ ເຮົາກໍຢາກໄດ້ ລາຄາກໍຢາກຕ່ຳແດ່ຈັກໜ້ອຍ ເພາະວ່າຖ້າຕ່ຳໄປແລ້ວ ເພາະວ່າເຮົາກໍຍັງຊິໄດ້ມີແນວຊ່ອຍຄອບຄົວລາວຫຼາຍສິ່ງຫຼາຍຢ່າງຢູ່ຫັ້ນນະ. ບໍ່ແມ່ນວ່າຊ່ອຍປັບແລ້ວ ເຮົາກໍບໍ່ແມ່ນວ່າຊິບໍ່ເບິ່ງບໍ່ແຍງລາວອີກເນາະ. ຕາມທີ່ເຮົາຊ່ອຍຫຼາຍຄລິບທີ່ຜ່ານມາອັນນີ້ນະ ຕາມຄວາມເໝາະສົມ ແນວໃດພີ່ນ້ອງເອີຍເນາະ. ທີ່ດິນກໍ 30 ຄູນ 15 ຕາມເຈົ້າຄິດນີ້ເຈົ້າຢາກໄດ້ເທົ່າໃດ? ເອົາ 20 20 ລ້ານເນາະ. 30 ຄູນ 15 20 ລ້ານພີ່ນ້ອງເອີຍ. ກະຖືວ່າທີ່ດິນນີ້ບໍ່ໄກຈາກຖະໜົນທາງ ກະຖືວ່າໂອເຄພີ່ນ້ອງເອີຍເນາະ 20 ລ້ານກະມີແຕ່ວ່າຕາມຄວາມເໝາະສົມ ເພາະວ່າທີ່ດິນຄືເຮືອນນ້ອງປັອບຫັ້ນກະຢູ່ອີກບ້ານໜຶ່ງກະອັນນັ້ນຫັ້ນ 19 ລ້ານ. ຄວາມກວ້າງຄວາມຍາວນີ້ ໂຕນີ້ໃຫຍ່ກວ່າເນາະ ອັນທີ່ເວົ້າກັນ ແຕ່ວ່າອັນໂຕນີ້ລາຄານັ້ນ 20 ລ້ານ. ອັນນັ້ນເຕັມທີ່ບໍ່? 20 ລ້ານຊ່ຳນີ້ບໍ່? ໂດຍ ຫຼັກຮົ້ວກັບຕາໜ່າງນັ້ນກໍໃຫ້ພໍ່ຄຳດີເລີຍ. ບໍ່ໄດ້ເອົາຄືນ. ໂດຍ ໂດຍ. ແບບໃດເຈົ້າ ລາວຢາກໄດ້ນະ ຕັດເລີຍ ໄມ້ຫຍັງກະຕັດເລີຍ. ອັນນີ້ຄືເຮົາເວົ້າໃນການຂາຍຊະເນາະ. ໂດຍ ເວົ້າໃນການຂາຍໃນລາຄາ 20 ລ້ານກີບແຫຼະ ຄືຄວາມເໝາະສົມ ແບບວ່າ ຖ້າວ່າ ແຕ່ວ່າໃນໃຈນີ້ລາວກໍຕ້ອງເວົ້າຢູ່ແລ້ວພີ່ນ້ອງ ບາງເທື່ອລາວກໍຢາກເວົ້າສູງຢູ່ແລ້ວ ແຕ່ວ່າເວົ້າໃນຄວາມເໝາະສົມອັນນີ້ເນາະ. ແຕ່ວ່າ 17 ຫຼືວ່າ 18 ຈັ່ງຊີ້ແຫຼະຊະ ໄອ້ປັນ ພໍດີບໍ່ ຫຼືວ່າອັນນີ້ 20 ຫັ້ນແຫຼະພໍດີ. ຄັນເວົ້າຂາຍຮອດ 20 ລ້ານນະພໍດີ. ໂດຍ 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 ເອົາ ສະຫຼຸບແລ້ວກະ 20 ລ້ານເນາະ. ສະຫຼຸບແລ້ວ 20 ລ້ານ ພີ່ນ້ອງ ລາວກໍຈັກຊິຕອບແນວໃດ ກໍມີແຕ່ວ່າ 30 ຄູນ 15 ພີ່ນ້ອງໄປຄູນລວມໆເບິ່ງວ່າທີ່ດິນພື້ນນີ້ນີ້ມັນເໝາະບໍ່ ຫຼືວ່າຈັ່ງໃດເນາະ. 20 ລ້ານ ເຮົາ ລາວຢາກຂາຍພີ່ນ້ອງ ເພາະວ່າຄືເຮົາຮູ້ແຫຼະ ວ່າລາວກໍວ່າລາວຢາກເອົາໃຫ້ຊື່ໆ ແຕ່ວ່າມັນກໍບໍ່ເດັດຂາດອະນາຄົດຫັ້ນນະພີ່ນ້ອງ ວ່າຄົນສະໄໝຊຸມື້ນີ້ນີ້ ການຫາຢູ່ຫາກິນນີ້ ມີແຕ່ເງິນ ມີແຕ່ອັນນ່າ ການໃຊ້ເງິນເທົ່ານັ້ນ ເພາະເຖິງຄວາມລຳບາກມານີ້ ມັນບໍ່ໄດ້ມອງໜ້າມອງໃຜເດ້ເນາະ. ມັນຈີ້ໃສ່ພໍແຮງແລ້ວລາວ ອະນາຄົດລາວໄປໜ້ອຍເນາະ. ເພາະສະນັ້ນກະ ເອົາ ສະໄດ້ຄຳຕອບນຳກັນແລ້ວເນາະ. 20 ລ້ານ ພີ່ນ້ອງເອີຍ 20 ລ້ານກີບ. ມີແຕ່ວ່າເຮົາກໍຊິໄດ້ພູດຄຸຍກັບທາງຜູ້ໃຫຍ່ ທາງປ້າລຸງ FC ເຮົາທີ່ເຂົ້າມາຊົມ ແລ້ວກໍເຫັນດີນຳບໍ່ວ່າລາຄານີ້. ຖ້າວ່າເຫັນດີນຳກໍຍອດສົມທົບຍັງບໍ່ພໍ ພີ່ນ້ອງເອີຍ. ຍັງຂາດຢູ່ອີກປະມານເກືອບ ເພາະວ່າມີຢູ່ 15,001,930 ບາດແຫຼະ ກໍຊິຢູ່ລາວໆ ຍັງຂາດຢູ່ປະມານ 5 6 7 ລ້ານ ເພາະວ່າເພື່ອຄ່າທຳນຽມ ເພື່ອຄ່າໃນບ້ານເຊັນ ເພິ່ນກໍຕ້ອງເອົາຢູ່ແລ້ວເນາະ ພີ່ນ້ອງເນາະ. ເອົາ ຍັງຂາດຢູ່ປະມານນີ້ເນາະ ພີ່ນ້ອງເນາະ. ເອົາ ສະເນາະ ມີແຕ່ວ່າໄດ້ຂໍ້ສະຫຼຸບແລ້ວ ມີແຕ່ວ່າດຽວຊິຂຶ້ນໄປຢ້ຽມຢາມທາງນ້ອງຄຳດີນຳກັນອີກ ຈັກເລັກຈັກນ້ອຍ ພີ່ນ້ອງ ແລ້ວກໍຈັ່ງລົງມາ ແລ້ວເຮົາຈັ່ງໄປວຽກຕໍ່ນຳກັນອີກເນາະ. ເພາະວ່າແນວໃດພີ່ນ້ອງເອີຍ ໜຶ່ງມາກໍເປັນທີ່ດິນທີ່ເຮົາຫວງແລ້ວເນາະ ຄັນວ່າເວົ້າຄວາມຈິງກໍທີ່ດິນພໍ່ແມ່ມູນມັງຫາໃຫ້ເນາະ. ຖ້າຊິເອົາຢູ່ໝ່ອງຫັ້ນນີ້ກໍຄືວ່ານັ້ນ ມັນກໍໄດ້ຄືກັນ ແຕ່ວ່າເຮົານີ້ກໍເວົ້າຕາມຄວາມເໝາະສົມທາງພໍ່ນ້ອງຄຳດີ ທາງຄອບຄົວລາວ ລາວຢາກຢູ່ກັບໃຜເນາະ. ແຕ່ວ່າອັນນີ້ລາວວ່າຢາກຂໍຢູ່ນຳເຈົ້າ. ກໍ ລາວຢາກໄດ້ດິນເຮົາແຮງອີ່ຫຼີ. ຄັນວ່າຢູ່ໄປ ອະນາຄົດຢູ່ໄປກໍອາດຈະໄດ້ເພິ່ງພາອາໄສກັນຫັ້ນແຫຼະເນາະ. ເພາະທາງທີ່ດິນລາວກໍຕິດຢູ່ນະ ກໍໃຫ້ລາວດູແລສວນຜັກສວນຫຍ້າໃຫ້ເລີຍເຈົ້າກໍ ມັນກໍຊິເປັນແບບເປັນຜົນດີສຳລັບທາງເຈົ້ານຳອີກເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ເອົາ ກໍ ໂອ້ ກວ່າຊິໄດ້ຄຳຕອບເນາະພີ່ນ້ອງ ກໍບໍ່ແມ່ນງ່າຍໆເດ້ນີ້. ເຈົ້າເຂົ້າມາກີ້ນີ້ຍັງບໍ່ໄດ້ແຈ້ງບອກວ່າຈັນບໍ່ ໃນລາຄາ? ລາວຖາມມາວ່າບໍ່ຮູ້. ອໍ ອັນນີ້ບໍ່ຊຽງເວົ້າໃນນາມແບບວ່າໃຫ້ເດັດຂາດໄດ້ເດ້ ເວົ້າໃຫ້ເດັດຂາດເລີຍ. ເພາະວ່າເຮົາເຮັດເຖິງອະນາຄົດຫັ້ນແຫຼະ ເພື່ອລູກເພື່ອຄອບຄົວລາວ. ແລ້ວເຮົາຊື້ໄປແລ້ວ ລາວຖາມຢູ່ ເວົ້າຈຳຖາມຢູ່ ຍັງບໍ່ໄດ້ຄຳຕອບຄືເກົ່າ. ອັນໃດກໍໃຫ້ຕ່າງຄົນຕ່າງເຂົ້າໃຈກັນເດີ ປັ້ນເດີ. ການທີ່ເຮົາເວົ້າໄປນຳສະເໜີມື້ນີ້ເດີ ເພາະວ່າເຮົາເວົ້າເຖິງອະນາຄົດຄອບຄົວເຂົາເຈົ້ານະ ແລະກະຄອບຄົວທາງຍາດພີ່ນ້ອງ ຫຼືວ່າທາງລູກເຕົ້າເຈົ້າເນາະ. ຄົນເຮົານີ້ມັນມອງໜ້າຕອນນີ້ນີ້ວ່າຕິດກັນຢູ່ ແຕ່ວ່າອະນາຄົດຂ້າງໜ້າອາດຈະຫັນຫຼັງໃສ່ກັນກໍໄດ້ຫັ້ນນະ ກໍເລີຍຢາກໃຫ້ເດັດຂາດຊະເນາະ. ເພື່ອຄວາມອະນາຄົດ ຜູ້ເດັກນ້ອຍ ຜູ້ກຳລັງຊິໃຫຍ່ຂຶ້ນມາ ຄັນຊິເວົ້າກັນເນາະ. ຄັນຜູ້ເຖົ້າກໍບໍ່ຕິ ລາວຢູ່ໄປກໍເຖົ້າໄປ ແລ້ວກໍລົ້ມລົ້ນຕາຍຈາກໄປ ແລ້ວກໍອັນນີ້ກໍວ່າກັນໄປເນາະ. ແຕ່ວ່າເວົ້າເຖິງອະນາຄົດລູກເຕົ້າລາວກໍຍັງຫຼາຍນະ. ແບບເຮົາເສຍດາຍ ແຕ່ລາວຂໍ ເຮົາກໍເຕັມໃຈຢາກໃຫ້ລາວ. ບໍ່ແມ່ນວ່າຄິດເສຍດາຍຕະຫຼອດເລີຍ. ໂດຍ ເຕັມໃຈໃຫ້ລາວ ດີໃຈຄືກັນລາວໄດ້ກະ ນັ້ນແຫຼະ. ຄັນຄົນອື່ນຂໍຊື້ ເຮົາບໍ່ຂາຍ ເຮົາເສຍດາຍ. ອັນນີ້ລາວບໍ່ມີອີ່ຫຼີ. ລາວບໍ່ມີບ່ອນຢູ່ອີ່ຫຼີ. ເຮືອນກໍຕາມເຮົາເຮັດນັ້ນແຫຼະ. ອັນແລກກໍຂໍນຳເຈົ້ານຳແດ່ຫັ້ນແຫຼະເນາະ ເພາະວ່າຖ້າຊິໂຍກຍ້າຍໄປເອົາທີ່ດິນຜູ້ນັ້ນກໍງາມຄືກັນ ແຕ່ວ່າເຮົາເວົ້າໜຶ່ງແບບລາຄາເນາະ ລາຄາກໍມັນກໍແພງແດ່ນະພີ່ນ້ອງເອີຍ 30 ລ້ານເນາະ ຄັນຊິເວົ້າກໍມັນກໍສູງໄປອີກນະ. ແຕ່ທາງໄອ້ປັ້ນລາວແບ່ງໃຫ້ 20 ລ້ານ ກໍບັດນີ້ເຮົາເຫຼືອຈາກ ຖ້າວ່າສົມມຸດ 30 ລ້ານ ໄດ້ເອົາ 10 ລ້ານ ກໍເອົາໄວ້ສົມທົບເຮັດເຮືອນໃຫ້ລາວ ກໍຍັງໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ເຮືອນພໍໄດ້ຢູ່ພໍໄດ້ເຊົານະ ຄັນຊິເວົ້າກໍທາງຄອບຄົວລາວກໍຊິດີໃຈເນາະ. ລາວຢູ່ດິນເຮົານັ້ນ ບໍ່ມີໃຜເວົ້າອີກ ລາວສະບາຍອີ່ຫຼີລະ. ຢູ່ນັ້ນຍັງລາວຄິດຫຼາຍ ຍາກແດ່ລະ. ດິນເຈົ້ານີ້ສະບາຍເລີຍ ບໍ່ໄດ້ຫຍຸ້ງຫຍັງເລີຍ. ນອນກໍຫຼັບແຫຼະບັດນີ້. ມັນ ຄັນຊິເວົ້າກໍຄົນເຮົານີ້ ໜຶ່ງມານີ້ ການກິນ ການຢູ່ ການນອນ ເຂົາເຈົ້າຮູ້ເບິດແລ້ວວ່າຄົນໃດທີ່ຈະເຮົາຊິເພິ່ງພາອາໄສໄດ້ເນາະ ລາວກໍຈັ່ງເລືອກເຈົ້າ. ແມ່ນ. ອັນນີ້ຕາມຄວາມຄິດຂອງລາວເດ້ ລາວຈັ່ງວ່າຢາກຢູ່ທີ່ດິນຂອງເຈົ້າ. ຖ້າວ່າຄວາມຄິດຂອງລາວວ່າ ການກິນການຢູ່ການເພິ່ງພາອາໄສໄດ້ນີ້ ເຈົ້ານີ້ເປັນນິໄສແບບວ່າ ແບບແນວໜຶ່ງນີ້ ລາວກໍຊິບໍ່ເລືອກຢູ່ຫັ້ນນີ້ຄືກັນໄດ໋ເນາະ. ອັນນີ້ກໍຂຶ້ນຢູ່ກັບ ຄັນເຮົາເວົ້າຫຼາຍຄືຄົນອື່ນ ລາວກໍບໍ່ກ້າຄືກັນ. ເຮົາບັດບໍ່ມັກເວົ້າ ຄຳໃດຄຳນັ້ນ. ໂດຍ. ບໍ່ມັກເວົ້າ ເວົ້າໃສ່ອີກຕໍ່ຄົນອື່ນ ບໍ່ແມ່ນແບບນັ້ນ. ເຮັດດີໃສ່ລາວກໍເຮັດດີກັບລາວ ເມືອເຮືອນກໍຢູ່ທໍ່ເຮົາແບບນັ້ນ. ໂດຍ. ບໍ່ໄດ້ເວົ້າຕໍ່ຄົນອື່ນ ເພິ່ນມັກເວົ້າຕໍ່ ຕໍ່ແບບນີ້. ລາວຮູ້ຈັກວ່າລາວທຸກ ແຕ່ນິໄສໃນໃຈລາວ ລາວເຈັບຄືກັນ ເວົ້າຄືນ. ມັນ ຄັນເວົ້າເລື່ອງຄອບຄົວເນາະ. ແມ່ນ. ໜຶ່ງມາລາວວ່າເປັນຫົວໜ້າຄອບຄົວ ແລ້ວກະ ໂດຍ ເປັນຜູ້ໃຫຍ່ທີ່ຄົນໜຶ່ງທີ່ຈະດູແລລູກເຕົ້າໄດ້. ໂດຍ. ເຈົ້າວ່າຈັກຄົນ ແລ້ວກະມີຜູ້ເຖົ້າຢູ່ນຳອີກ. ໂດຍ. ແລ້ວກະເມຍກະຫູບໍ່ຄ່ອຍໄດ້ຍິນ. ແມ່ນ. ຕ້ອງເວົ້າຄ່ອຍໆ ຈັ່ງໄດ້ຍິນຫັ້ນນະພີ່ນ້ອງ. ໂດຍ. ແລ້ວເວລາເຮົາໄປຖ່າຍຄລິບນະ ພີ່ນ້ອງກໍສັງເກດວ່າເປັນຫຍັງລາວບໍ່ຄ່ອຍຍິ້ມບໍ່ຄ່ອຍຫົວ ກໍຄືເກີດຈາກໂຕນີ້ແຫຼະພີ່ນ້ອງ. ເກີດຈາກຫູ ເພາະວ່າຫູລາວບໍ່ຄ່ອຍໄດ້ຍິນ ແລະບໍ່ຮູ້ວ່າລາວຊິໃຫ້ຍິ້ມແນວໃດຫັ້ນນະເນາະ. ມັນບໍ່ຄືຄົນປົກກະຕິໃດ. ແມ່ນ. ນອກຈາກເຮົາຊິໄປບອກວ່າ ຍິ້ມແດ່ເດີ ລາວຈັ່ງຍິ້ມຫັ້ນແຫຼະພີ່ນ້ອງເອີຍ. ກັບລາວບໍ່ໄດ້ຍິນເທົ່າໃດເຮົາເວົ້າ. ຊິຍິ້ມກໍຮູ້ຈັກ ນີ້ບໍ່ຮູ້ຈັກ. ຈັກຊິຍິ້ມແນວໃດ. ໂດຍ. ແມ່ນ ອີ່ຕົນເຂົາບໍ່ຮູ້ຈັກ. ແມ່ນແລ້ວ ເຮືອນຊານລານແປ້ງກໍຄືເຮົາເຫັນນຳກັນຫັ້ນແຫຼະ. ແມ່ນ. ພີ່ນ້ອງ ແລ້ວກໍ ແມ່ນ ນ້ອງຄຳດີກໍຕອນນີ້ກໍຢູ່ໃນລະຫວ່າງພັກຟື້ນຮ່າງກາຍ. ໂດຍ. ອີກປະມານເດືອນສອງເດືອນຈັ່ງຊິຮູ້ຄຳຕອບວ່າຍ່າງໄດ້ຫຼືວ່າຈັ່ງໃດ ເພາະວ່າຕອນນີ້ຄືຍັງບໍ່ຢາກໃຫ້ຍ່າງ. ທາງນີ້ກະ ແລ້ວກະຕ້ອງດູແລ ແລ້ວກະທີ່ຊົນທີ່ເຊົານີ້ແຫຼະ ເຮົາຊ່ອຍກັນຫັ້ນແຫຼະພີ່ນ້ອງເອີຍເນາະ. ກະເຂົ້າໃຈເລີຍ ເວົ້າເລື່ອງຄວາມທຸກນີ້ ມັນບໍ່ໄດ້ປານີໃຜເດ້ ຄັນຊິເວົ້າຄວາມທຸກ ຄວາມທຸກມານີ້ກະການກິນການຢູ່ນີ້ໜັກທີ່ສຸດເລີຍ. ມັນເລືອກບໍ່ໄດ້ແຫຼະ ເພາະສະນັ້ນເນີ້ຍ ເຮົາບໍ່ສາມາດເວົ້າຫຼາຍພີ່ນ້ອງ ການທຸກການນີ້ນີ້ ການກິນການຢູ່ທາງຄອບຄົວແຕ່ລະຄົນນີ້ ກໍຄືລາວນີ້ກໍ ຄືບໍ່ຊຽງບໍ່ເຂົ້າມາມື້ໜຶ່ງສອງມື້ນີ້ ລາວກໍຍັງໄຫ້ໂລດ ລາວຢາກເຫັນນະພີ່ນ້ອງ ຄືວ່າຄົນທີ່ເຂົ້າມາແລ້ວເພິ່ງພາລາວໄດ້ ແລ້ວກໍຊິກະ ລາວເຫັນລາວກໍດີໃຈ ແມ່ນ ນະ ມີແຮງ. ນັ້ນແຫຼະ ເພາະສະນັ້ນກະຄົນທີ່ມີຄວາມຄິດແບບນີ້ກໍຄືຄົນທີ່ເພິ່ນມີຄວາມທຸກຫຼາຍແລ້ວແບບນີ້ນະ ພີ່ນ້ອງເອີຍ. ແຕ່ຄົນທີ່ແບບບໍ່ຄ່ອຍມີຄວາມທຸກນີ້ ມາແດ່ ເຮົາມາບໍ່ແດ່ນີ້ ເພິ່ນກໍບໍ່ໄດ້ຖາມຫາ ຖາມຂ່າວ ຖາມຄາວດອກ ຄືຈະບໍ່ຄ່ອຍ ມຸມນີ້ຈະບໍ່ຄ່ອຍມີໃຜຖາມຫາ. ອັນນີ້ຄືເຂົາເຈົ້າຮູ້ວ່າເຮົາເພິ່ງພາໄດ້ແລ້ວ ເພິ່ນກໍຕ້ອງຖາມຫາຖາມຂ່າວນະ ພີ່ນ້ອງເອີຍເນາະ. ກະສະຫຼຸບງ່າຍໆເລີຍນີ້ ຕ່າງຄົນຕ່າງເຫັນໃຈກັນເນາະ ພີ່ນ້ອງເນາະ. ເອົາ 20 ລ້ານ 20 ລ້ານກີບ 30 ຄູນ 15 ທາງອັນນ່າ ຜົວ ຫຼືວ່າທາງຄອບຄົວຖາມຮຽບຮ້ອຍແລ້ວເນາະ. ຕົກລົງປົງໃຈ ຖ້າວ່າໃນລາຄານີ້ຂາຍກໍຊື້ຮຽບຮ້ອຍເນາະ. ໂດຍ. ກໍຊິໄດ້ຕາມນັ້ນແຫຼະສະບັດນີ້ພີ່ນ້ອງ ເພາະວ່າເຮົາຮູ້ລາຄົງລາຄາ ຕ່າງຄົນຕ່າງເຫັນໃຈນຳກັນ ກໍຖ້າພີ່ນ້ອງເຫັນດີນຳກັນ ມີແຕ່ວ່າຖ້າງົບມາຄົບ ກໍມີແຕ່ວ່າເຮົານັດໃນບົງໃນບ້ານ ຖ້າຝົນເຊົາຈັກໜ້ອຍກໍດຶງເຊືອກດຶງຫຍັງກໍຈົດແປະໂປ້ໄປຫຍັງກໍຊື້ກໍຈົບໄປບາດນີ້. ໂດຍ. ຊົ່ວລູກຊົ່ວຫຼານລາວ ໂດຍ ກໍຊິໄດ້ຢູ່ຕະຫຼອດເລີຍເນາະ. ເຮົາຖາມຜົວເຮົາແຮງເຕັກ ລາວສຸດເຮົາເລີຍ. ພໍ່ກໍນຳເຮົາ ແມ່ລາວກໍນຳເຮົາເລີຍ. ໂອ້ ສະບາຍ. ໂດຍ. ລາວບໍ່ໄດ້ຍາກ. ເພາະວ່າຄັນຊິເວົ້າກໍຂຶ້ນຢູ່ນຳເມຍເນາະ. ໂດຍ. ເຮັດຫຍັງກໍເຮົາແນະນຳໃຫ້ເຮັດ ລາວເຮັດ. ຄວາມຄິດເຮົາໝົດ. ໂດຍ. ລາວໄດ້ແຕ່ເຮັດ. ລາວຟັງຕະຫຼອດເຮົາ. ເຮົາກໍຟັງລາວຄືກັນ. ໂດຍ. ເຮັດດີໃສ່ກັນ ເຊື່ອໃຈກັນ. ດີແລ້ວເນາະ. ແມ່ນ. ກໍຕ່າງຄົນຕ່າງເຫັນໃຈກັນ. ໂດຍ. ກັບຄົນອື່ນ ຄົນໃນບ້ານນີ້ເຂົາຢ້ານຜົວ. ເຮົາຢ້ານຄືກັນ ເຮົາເຮັດຖືກ ລາວເຊື່ອໃຈເຮົາກໍ ສຸດເຮົາຄືກັນ. ຫຍັງກໍແລ້ວຕໍ່ ໂດຍ ໄອ້ຫຍັງກໍແລ້ວແຕ່ດອກ ຖ້າໃນ ແມ່ນ ບົນນີ້ ໂລກໃນນີ້ນະ ຄືຖ້າເຮົາເຮັດຖືກຕ້ອງເຮັດຫຍັງ ແມ່ນ ບໍ່ມີໃຜສາມາດມາເຮັດເຮົາໄດ້ດອກ. ແມ່ນ. ຖ້າເຮົາເຮັດຜິດນີ້ກໍບໍ່ຕິເນາະ. ໂດຍ ຈັ່ງໃດກໍ ໂດຍ ເຂົາເຊື່ອຍ້ອນເຮົາເຮັດດີຫັ້ນແຫຼະ. ຫັ້ນແຫຼະພີ່ນ້ອງເອີຍ ເຮົາກໍຮູ້ຢູ່ແລ້ວເນາະ ແນວດີແນວຊົ່ວແນວອັນນີ້. ແມ່ນ. ກໍໄດ້ມອບໃຫ້ທາງຜູ້ເປັນເມຍດູແລ ໂດຍ ກ່ຽວກັບຫຍັງຕ່າງໆເນາະ. ໂດຍ ໂດຍ. ກໍຖືວ່າກໍເຄົາລົບນັບຖືເນາະ ໂດຍ ຜູ້ເປັນຜົວ ໂດຍ ກໍເຄົາລົບນັບຖືໃຫ້ຜູ້ເມຍຕັດສິນໃຈ. ແບບເລື່ອງໃດເຮົາຄິດນັ້ນເປັນຈິງ ເຮົາໃຫ້ພາເຮັດລະເປັນອີ່ຫຼີແບບນັ້ນ. ໂດຍ ໂດຍ. ຕະຫຼອດແຕ່ເຮົາມາຢູ່ກັບລາວ ລາວກໍເຊື່ອເລີຍ. ເຮົາຊວນແບບນັ້ນລາວກໍເຮັດ ຊວນແບບໃດລາວກໍເຮັດ. ໂດຍ. ນັບຖື. ເອົາ ດີແລ້ວຊະເນາະພີ່ນ້ອງເນາະ ກໍຖືວ່າລາຄົງລາຄາກັນເຮົາຮັບຮູ້ຮຽບຮ້ອຍແລ້ວ ໂດຍ ບັດນີ້ພີ່ນ້ອງເນາະ ມີແຕ່ວ່າເຮົາຢາກຝາກຄລິບນີ້ເນາະ ທີ່ພີ່ນ້ອງເຂົ້າມາຊົມ ໃຫ້ຄວາມຄິດເຫັນນຳກັນອີກນິດໜຶ່ງພີ່ນ້ອງເອີຍເນາະ. ທີ່ຈະແບ່ງປັນທັງຜູ້ຂາຍ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນນີ້ວ່າ ເຫັນສົມຄວນບໍ່ໃນລາຄານີ້ເນາະ. ຄລິບນີ້ແຈ້ງພີ່ແຈ້ງນ້ອງນຳກັນອີກເນາະ ພີ່ນ້ອງເນາະ. ໂດຍ. ເອົາ ມີແຕ່ວ່າດຽວຈັ່ງໃດພີ່ນ້ອງ ຢ່າວ່າວັນເວລາຍືດຍາວແຫຼະ ເຮົາຊິໄດ້ຂໍລ່ຳລາກ່ອນເດ້ຄລິບນີ້ ບາດນີ້ພີ່ນ້ອງເນາະ. ແລ້ວກະຈົບນີ້ແລ້ວກະຈັ່ງຂຶ້ນໄປຢ້ຽມໄປຢາມທາງຄອບຄົວນ້ອງຄຳດີເນາະ. ດຽວບໍ່ຊຽງກໍຊິມອບລາງວັນໃຫ້ທາງຄອບຄົວລາວແດ່ ເພາະວ່າຄືເວົ້າມື້ວານນີ້ແຫຼະພີ່ນ້ອງ. ດຽວເຮົາໄປພູດຄຸຍນຳກັນອີກຄລິບໜ້າເນາະພີ່ນ້ອງເນາະ. ແລ້ວກະດຽວຊິລົບກວນທາງອ້າຍປັ້ນນຳແດ່ເດ້ ຄືໄດ້ຍິນວ່າ ຄືມີເຮືອນອີກຫຼັງໜຶ່ງບໍ່ ເຈົ້າຢູ່ໃນຫັ້ນນະ? ຕອນນີ້ມີໃຜສະນອນຢູ່ໃນຫັ້ນ? ເຮືອນຫຼັງໂຕນັ້ນນະ. ແມ່ເຖົ້ານະ. ເຮືອນທີ່ວ່າ ອັນທີ່ເຈົ້າເວົ້າວ່າໝ່ອງຕິດລົດແທັກເຕີນະ ເຮືອນເຈົ້າເອງບໍ່ຫຼັງນັ້ນ? ແມ່ນ. ໂດຍ ອັນ ພາໄປເບິ່ງຊື່ໄດ້ຢູ່ລະຫວາເນາະ? ເຮືອນເຮົານະ. ໂດຍ. ດຽວພາພີ່ພານ້ອງໄປເບິ່ງ ແລ້ວກໍຈັ່ງໂຄ້ງເຂົ້າໄປເຮືອນນ້ອງຄຳດີເລີຍນະ ໂດຍ ພີ່ນ້ອງເອີຍເນາະ. ເນາະ ໂອ້ ລາວມີເຮືອນຫຼາຍຫຼັງເນາະ. ເອົາ ດຽວຈັ່ງມາວ່າກັນເນາະພີ່ນ້ອງເນາະ. ຝາກທາງພີ່ນ້ອງ FC ເຮົາຕິດຕາມ ແລ້ວກໍອອກຄວາມຄິດເຫັນນຳກັນ. ຄລິບນີ້ຖືວ່າໃຫ້ເປັນຄລິບທີ່ອັນນີ້ຊະພີ່ນ້ອງເນາະ ຈະແຈ້ງນຳກັນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ ກັບບັນຍາກາດຟ້າຝົນຕົກ. ຂອບໃຈຫຼາຍໆ. ຊະເນາະ ຈັ່ງວ່າກັນພີ່ນ້ອງເອີຍ. ເຮືອນເຮົາກໍຍັງບໍ່ທັນແລ້ວຢູ່ເນາະ ຟ້າຝົນຕົກຕະຫຼອດ. ໂດຍ.